ສະບາຍດີ, ຍິນດີຕ້ອນຮັບເຂົ້າສູ່ວິທະຍາໄລເຕັກນິກແຂວງວຽງຈັນ ສາຂາວັງວຽງ. ປະຫວັດຄວາມເປັນມາ. ເລີ່ມແຕ່ປີ 2011 ເປັນຕົ້ນມາ, ວິທະຍາໄລເຕັກນິກແຂວງວຽງຈັນ ໄດ້ຂໍສະຖານທີ່ຢູ່ໂຮງຮຽນຊົນເຜົ່າຫຼັງເກົ່າແຫ່ງໜຶ່ງທີ່ເມືອງວັງວຽງ, ເຊິ່ງຂຶ້ນກັບສູນພັດທະນາຜູ້ບໍລິຫານການສຶກສາເມືອງວັງວຽງ ແລະ ທາງວິທະຍາໄລເຕັກນິກແຂວງວຽງຈັນ ກໍໄດ້ຮັບອະນຸມັດຈາກກະຊວງສຶກສາທິການ ແລະ ກິລາ ໃນການມອບໂອນສະຖານທີ່ດັ່ງກ່າວ ທີ່ຂຶ້ນກັບສູນພັດທະນາຜູ້ບໍລິຫານການສຶກສາເມືອງວັງວຽງ ໃຫ້ກັບວິທະຍາໄລເຕັກນິກແຂວງວຽງຈັນຢ່າງເປັນທາງການ. ຕໍ່ມາແມ່ນໄດ້ໃຊ້ຊື່ວິທະຍາໄລວ່າ ວິທະຍາໄລເຕັກນິກແຂວງວຽງຈັນ ສາຂາວັງວຽງ, ເຊິ່ງໄດ້ດຳເນີນການຮຽນການສອນຕັ້ງແຕ່ນັ້ນມາຈົນເຖິງປັດຈຸບັນ. ທີ່ຕັ້ງ ແລະ ພາລະບົດບາດ. ວິທະຍາໄລເຕັກນິກແຂວງວຽງຈັນ ສາຂາວັງວຽງ ຕັ້ງຢູ່ບ້ານວຽງແກ້ວ ເມືອງວັງວຽງ ແຂວງວຽງຈັນ, ຕັ້ງຢູ່ເສັ້ນທາງແຄມແມ່ນ້ຳຊອງ ແລະ ມີຊາຍແດນຕິດກັບສະຖານທີ່ຕ່າງໆ, ເຊິ່ງຊາຍແດນທິດເໜືອຈະຕິດກັບໂຮງຮຽນປະຖົມບ້ານວຽງແກ້ວ, ທິດໃຕ້ຕິດກັບບ້ານເມືອງຊອງ, ທິດຕາເວັນອອກຕິດກັບເສັ້ນທາງຫຼວງຂອງເມືອງວັງວຽງ ແລະ ທິດຕາເວັນຕົກຕິດກັບສາຍແມ່ນ້ຳຊອງ. ຄຳຂວັນ ສີມືເດັ່ນ, ເນັ້ນຄວາມສາມັກຄີ, ມີຄຸນນະທຳ. ປັດຊະຍາ ການຮຽນດີ, ຄຸນນະທຳເດັ່ນ, ເນັ້ນສີມື, ສັດຊື່ຕໍ່ວິຊາຊີບ. ວິໄສທັດ ວິທະຍາໄລທີ່ເຂັ້ມແຂງ ແລະ ເປັນຕົວແບບທາງດ້ານທັກສະສີມືຂອງອາຊີວະສຶກສາ ເພື່ອພັດທະນາການຮຽນການສອນທາງດ້ານວິຊາຊີບ ໃຫ້ນັກຮຽນນັກສຶກສາສາມາດນຳເອົາຄວາມຮູ້ຄວາມສາມາດໃນການຮຽນການສຶກສາໄປປະກອບອາຊີບໄດ້. ພາຍໃນວິທະຍາໄລມີອາຄານຮຽນສອງຫຼັງ, ມີຫ້ອງສະໝຸດ, ຫ້ອງການໜ່ວຍງານບໍລິຫານ, ຫ້ອງການຄຸ້ມຄອງວິຊາການ, ຫ້ອງການຄຸ້ມຄອງນັກຮຽນນັກສຶກສາ, ມີຫໍພັກຍິງ ແລະ ຫໍພັກຊາຍ. ເພື່ອໃຫ້ນັກຮຽນນັກສຶກສາທີ່ມາຈາກຕ່າງເມືອງຕ່າງແຂວງ ເຂົ້າມາສຶກສາຮ່ຳຮຽນຢູ່ວິທະຍາໄລເຕັກນິກແຂວງວຽງຈັນ ສາຂາວັງວຽງ. ສາຂາວິຊາຮຽນພາຍໃນວິທະຍາໄລມີສາມສາຂາຄື ສາຂາບັນຊີ ແມ່ນຈະໄດ້ຮຽນຮູ້ກ່ຽວກັບບັນຊີວິສາຫະກິດ, ບັນຊີວິໄຈ, ບັນຊີລົງເລິກ ແລະ ບັນຊີທະນາຄານ. ສາຂາການເງິນ ແມ່ນຈະໄດ້ຮຽນຮູ້ກ່ຽວກັບການລົງທຶນ, ການຈັດການເງິນ, ການຈັດການສິນເຊື່ອ ແລະ ອື່ນໆ ແລະ ສາຂາຄອມພິວເຕີ ເຊິ່ງຈະໄດ້ຮຽນຮູ້ກ່ຽວກັບການອອກແບບ ແລະ ການພັດທະນາເວັບໄຊ, ການຂຽນ ແລະ ການພັດທະນາໂປຣແກຣມ, ການໃຊ້ງານຄອມພິວເຕີ, ໂປຣແກຣມ ແລະ ອື່ນໆ. ທາງວິທະຍາໄລຍັງສາມາດຮັບນັກຮຽນທີ່ຈົບມັດທະຍົມຕອນປາຍເຂົ້າຮຽນທີ່ວິທະຍາໄລເຕັກນິກແຂວງວຽງຈັນ ສາຂາວັງວຽງ ແລະ ທາງວິທະຍາໄລຍັງຈະມີແຜນພັດທະນາການຮຽນການສອນ ສາຂາການໂຮງແຮມ ແລະ ການທ່ອງທ່ຽວ. ນອກນັ້ນ, ທາງວິທະຍາໄລເຕັກນິກແຂວງວຽງຈັນ ສາຂາວັງວຽງ ຍັງໄດ້ມີການເຄື່ອນໄຫວກິດຈະກຳວຽກງານຕ່າງໆ, ບໍ່ວ່າຈະເປັນການເຄື່ອນໄຫວດ້ານກິລາ, ການເຄື່ອນໄຫວດ້ານສິລະປະວັນນະຄະດີ ແລະ ອື່ນໆ. ຖ້າຫາກທ່ານໃດສົນໃຈ, ສາມາດຕິດຕໍ່ສອບຖາມໄດ້ທີ່ເບີໂທ 023 511 723 ຫຼື 023 511 724, ເຟສບຸກແຟນເພຈ ວິທະຍາໄລເຕັກນິກແຂວງວຽງຈັນ ສາຂາວັງວຽງ ຫຼື ຕິດຕາມຂໍ້ມູນຂ່າວສານໄດ້ທີ່ເວັບໄຊ www.tcvtvv2016.com.